ໂຕບ. ສຳລັບຂໍ້ທີ 7 ເພິ່ນວ່າ ທາດ A ມີສອງໄອໂຊໂຕບ ແຕ່ລະຄົນສັງເກດເບິ່ງເດີ ສອງໄອໂຊໂຕບ. ອາຈານບອກວ່າທາດໄອໂຊໂຕບໝາຍເຖິງຫຍັງ? ມີຄົນຈື່ບໍ່? ອາຈານເວົ້າມື້ວານ. ທາດໄອໂຊໂຕບໝາຍເຖິງຫຍັງ? ຮັລໂຫຼ ທາດໄອໂຊໂຕບໝາຍເຖິງຫຍັງ? ໃຜຈື່ແດ່? ໝາຍເຖິງວ່າທາດທີ່ມີນິວຕອນຕ່າງກັນ ມວນສານ ມວນສານຕ່າງກັນ ນິວຕອນຄືກັນບໍ່ຈະ? ຮະ? ມວນສານຕ່າງກັນ ສັນຍະລັກຄືກັນ ຄ່າຂອງ Z ເທົ່າກັນຕົວະ ບໍ່ແມ່ນນະ? ໂດຍ ໂດຍ ສະບາຍດີພອນສະຫວັນ. ສະບາຍດີອາຈານ. ໂດຍ ຂໍ້ນີ້ເຮົາມີມວນສານຢູ່ 14 ກັບ 12.9 ແມ່ນບໍ່ ສຸວັນນະພອນ? ໂດຍ ແລະ B ມີມວນສານອາໂຕມຢູ່ 36 ເພິ່ນໃຫ້ທາດປະສົມມາ ມີມວນສານໂມເລກຸນເທົ່ານີ້ ຈົ່ງຊອກຫາເປີເຊັນຂອງໄອໂຊໂຕບທີ 14 ເນາະ. ໄອໂຊໂຕບທີ 14 ກໍຄືເພິ່ນໃຫ້ຊອກຫາເປີເຊັນຂອງຕົວນີ້ທຸກຄົນ. ເຮົາສັງເກດຕົວນີ້ງ່າຍໆເນາະ. ວິທີການສັງເກດ ແຕ່ລະຄົນສັງເກດເບິ່ງເນາະ. ເຮົາສັງເກດເຫັນວ່າໄອໂຊໂຕບຂອງ ເພິ່ນໃຫ້ຊອກຫາເປີເຊັນຂອງຄ່າຕົວນີ້ແມ່ນບໍ່? ຮັລໂຫຼ ນີນາລິນ ຫັ້ນນະ. ແຕ່ກ່ອນຈະຊອກຫາຕົວນີ້ ເຮົາໄປຄິດໄລ່ຫຍັງກ່ອນ? ວິທີແກ້ນະ ທຸກຄົນໄປຊອກຫຍັງກ່ອນ? ມວນສານສະເລ່ຍ. ຮະ? ແມ່ນລະ ມວນສານສະເລ່ຍຫວາ? ໂດຍ ໄປຊອກຫຍັງກ່ອນທຸກຄົນ? ຕອບອາຈານກ່ອນ. ຫື? ມວນສານຂອງ A. ໄປຊອກຫາມວນສານຂອງ A ເນາະ. ມວນສານຫຍັງ? ມວນສານອາໂຕມຕົວະແມ່ນບໍ່? ຊອກຫາມວນສານຂອງ A. ມວນສານຂອງ A ຄິດໄລ່ຈາກໃສ? ຫື? ທາດປະສົມ A. ໂດຍ B 104. ຮູ້ວ່າ A B 104 ມີມວນສານໂມເລກຸນເທົ່າໃດ? ມວນສານໂມເລກຸນເທົ່າກັບ 157. 157 ແລ້ວອາຈານຊິໄດ້ທາດ A ມາບວກໃຫ້ 4B ເທົ່າຫຍັງ? ແສງອຳພອນ ເຮົາຈະໄດ້ຕົວ A ນີ້ບວກໃຫ້ 4B ເທົ່າກັບ 157 ແມ່ນບໍ່ແສງ? ດັ່ງນັ້ນອາຈານຊິໄດ້ທາດ A ບວກຫຍັງ? ບວກໃຫ້ 4 ຄູນຫຍັງ? ຮະ? 4 ຄູນໃຫ້ 36 ມີຄ່າເທົ່າໃດ? ເຮົາໄດ້ A ບວກໃຫ້ 4 ຄູນ 36 ເຮົາໄດ້ມີຄ່າເທົ່າໃດ ພອນສະຫວັນ? 4 ຄູນ 36. 144. 144 ເນາະ. ໃນນີ້ອາຈານໄດ້ 157 ນີ້ ເຮົາຈະໄດ້ A ບວກໃຫ້ 4 6 24 4 3 12 ແມ່ນບໍ່? 144 ແມ່ນບໍ່? ເທົ່າກັບ 157. ດັ່ງນັ້ນອາຈານໄດ້ທາດ A ເທົ່າຫຍັງ? ມວນສານອາໂຕມ A 157 ລົບໃຫ້ 144 ມີຄ່າເທົ່າໃດ? ມີຄ່າເທົ່າກັບ 13 ເນາະ. ເຊິ່ງວ່າທາດ A ນີ້ມວນສານອາໂຕມເທົ່າ 13. ເຊິ່ງ 13 ນີ້ເປັນມວນສານອາໂຕມສະເລ່ຍບໍ່ ຫຼືວ່າບໍ່ແມ່ນ? ມວນສານອາໂຕມກັບມວນສານອາໂຕມສະເລ່ຍແມ່ນອັນດຽວກັນບໍ່ ຫຼືບໍ່ແມ່ນ? ແມ່ນ. ແມ່ນ. ໂອເຄ ໃນນີ້ເຮົາຈຶ່ງໄປຊອກ ເຮົາໄປວາງຫຍັງບາດນີ້? ຄຳພຸດ ວາງໃຫ້ເປີເຊັນຂອງທາດ A 14 ນີ້ເທົ່າຫຍັງ? ຮະ? ເທົ່າກັບ Y ໄດ້ບໍ່? ໂອເຄບໍ່? ໄດ້ບໍ່? ໄດ້. ເທົ່າກັບ Y ແລ້ວມວນສານຂອງທາດ A ຈຳນວນ 12.9 ນີ້ນະ ເຮົາຈະໄດ້ມີຄ່າເທົ່າໃດ? ຫື? 100 ລົບ Y. 100 ລົບ Y. ສາເຫດ 100 ລົບ Y ຍ້ອນຫຍັງ? ຍ້ອນວ່າທັງສອງລວມກັນເທົ່າກັບ 100 ເທົ່າກັບ 100% ເນາະ. ໃນນີ້ອາຈານຈະຂຽນອັນນີ້ກຳນົດໃຫ້ເນາະ. ຕົວນີ້ແມ່ນ 12.9. ເວລານີ້ອາຈານກະໄດ້ຈາກສູດ ເຮົາມີຫຍັງຈາກສູດ? ຮັລໂຫຼ ຄຳພຸດ ສູດຄິດໄລ່ມວນສານຕົ້ມສະເລ່ຍເທົ່າຫຍັງ? ຜົນບວກຂອງອີໂຊໂຕບຄູນໃຫ້ເປີເຊັນໃນທຳມະຊາດ ໂດຍ ສ່ວນໃຫ້ 100. ມວນສານອາໂຕມສະເລ່ຍ. ຄວາມຈິງໃຫ້ທຸກຄົນສັງເກດໂຕທີ່ອາຈານເອົາລົງກຸ່ມ ໂຕມັນກ່ຽວກັບເອເລັກໂຕນແມ່ນຫຍັງຫັ້ນນະ ໂອເຄຢູ່ບໍ່? ພວກຫຼານເຂົ້າໃຈຢູ່ບໍ່? ອາຈານສົ່ງລົງນະ ຮະ? ບົດຕົວຢ່າງເນາະ ບົດເສັງຜ່ານມາເນາະ ຖ້າອອກແບບນັ້ນກໍໃຫ້ໄດ້ເດ້ເນາະ. ສະແດງວ່າເຮົາໄດ້ມວນສານອາໂຕມສະເລ່ຍມີຄ່າເທົ່າຫຍັງ? ສຸວັນນະພອນ ມວນສານອາໂຕມສະເລ່ຍເທົ່າຫຍັງ? 13. ເທົ່າກັບ 13 ເນາະ ກໍຄືເຮົາແທນເລີຍກໍໄດ້ 13 ເທົ່າກັບຫຍັງ? 13 ຈະເທົ່າກັບ 14 ຄູນຫຍັງ? ຫື? ຄູນ A. ຄູນ Y ຕິ ຄູນ Y. ບວກໃຫ້ເທົ່າໃດ? 12.9 ຄູນຫຍັງ? 100 ລົບ 100 ລົບ Y. ທັງໝົດເຮົາຈະສ່ວນຫຍັງ ແສງອຳພອນ? ແສງອຳພອນສ່ວນຫຍັງ? ແສງ ທັງໝົດສ່ວນຫຍັງ? ສ່ວນໃຫ້ 100 ບໍ່ອາຈານ? ໂອເຄ ເຮົາຈະໄດ້ຢູ່ 13 ຄູນ 100 ອອກຢູ່ 1300 ໄດ້ 14Y ບວກໃຫ້ 1290 ເນາະ 1290 ແລ້ວກໍລົບໃຫ້ 12.9Y 12.9Y ນະ. ທີນີ້ເຮົາສັງເກດ ເວລານີ້ເຮົາກະ ຕົວນີ້ເນາະ ເຮົາສາມາດຍ້າຍມາພີ້ເລີຍ 13 1300 ລົບໃຫ້ 1290 ເທົ່າເທົ່າໃດ? ເທົ່າກັບ 14Y ລົບຫຍັງ? ລົບໃຫ້ 12 ຈຸດ ຕົວນີ້ເນາະ. ຫຼັງຈາກນັ້ນອາຈານຊິໄດ້ຢູ່ ເອົາຕົວນີ້ນະ 1300 ລົບໃຫ້ຕົວນີ້ມີຄ່າເທົ່າໃດ? ຮາໂຫຼ 10. ເທົ່າກັບ 10 ເນາະ 10 ຕົວນີ້ອອກຢູ່ເທົ່າໃດ? 1.1 ແມ່ນບໍ່? ແມ່ນນະ? ໂອເຄບໍ່? ແມ່ນບໍ່? ໂດຍ. ເຮົາຈະໄດ້ Y ເທົ່າຫຍັງ? Y ຈະເທົ່າກັບ 10 ຫານໃຫ້ 1.1 ອອກເທົ່າໃດ? ນຸດ 9.09. ໂດຍ ຫານໃຫ້ 1.1 ອອກຢູ່ເທົ່າໃດ? ໄດ້ 9.09 ເປີເຊັນ. ສະແດງຄຳຕອບອອກ 9.09 ໂອເຄ. ແຕ່ຖ້າເພິ່ນຖາມຫາແຕ່ລະເປີເຊັນ ກະຈະຕ້ອງເອົາ 100 ມາລົບ ເຮົາຈະໄດ້ເປີເຊັນຕົວທີສອງ. ໂອເຄບໍ່? ນາງມຸກໄດ້ບໍ່? ມຸກ ມຸກ. ໂດຍ ໄດ້. ໄດ້. ຖ້າໂຈດແບບນີ້ຕ້ອງໃຫ້ໄດ້ໃດ໋ ອາຈານສອນເທົ່າໃດເດ້. ຕົວຢູ່ໃນຕົວຢ່າງ ຢູ່ໃນເອກະສານທີ່ອາຈານ ເປັນຮູບອາຈານສົ່ງລົງກຸ່ມກໍມີຕົວະ ແມ່ນບໍ່? ໂອເຄ ຜ່ານບໍ່? ແຕ່ລະຄົນຜ່ານບໍ່? ຕອນນີ້ອາຈານຈິງຈັງເລີຍເນາະ. ຖ້າຜູ້ໃດບໍ່ໄດ້ແມ່ນໃຫ້ບອກເນາະ ຄືວຽກບ້ານ. ອາຈານ. ໂດຍ. ອະທິບາຍຕົວຊອກມວນສານຂອງ A ໃຫ້ໃໝ່ແດ່. ຊອກຫາມວນສານຂອງ A ບໍ? ໂດຍ. ມວນສານຂອງ A ກໍຄືສູດໂມເລກຸນເທົ່າມວນສານໂມເລກຸນ ແມ່ນຕົວະ ຄຳພຸດ ອາຈານບອກ ຄຳພຸດ ເດ້. ໂດຍ. ສູດໂມເລກຸນເທົ່າມວນສານໂມເລກຸນ ແຕ່ເຮົາຮູ້ວ່າມວນສານອາໂຕມຂອງທາດ A ນີ້ ຂອງທາດ B 36 ນີ້ B ມັນ 104 ກໍຄູນເຂົ້າ ມວນສານໂມເລກຸນເທົ່າກັບສູດໂມເລກຸນ ກໍໄດ້ມວນສານຂອງ A. ອາຈານ ແລ້ວມວນສານອາໂຕມສະເລ່ຍຂອງທາດ A ແມ່ນໂຕໃດ? ກໍຄືມວນສານອາໂຕມຂອງມັນນັ້ນລະເນາະ ເພິ່ນເອົາຄ່າຕົວໃຫຍ່ສຸດຫັ້ນນະ. ຂໍ້ມູນຕົວນີ້ເພິ່ນລັອກເຮົາໜ້ອຍໜຶ່ງ ຖາມວ່າລັອກບໍ່ ກໍບໍ່ໄດ້ລັອກ ແຕ່ຖ້າເຮົາບໍ່ເຄີຍແກ້ກໍແບ່ງງ່າຍເນາະ ແມ່ນບໍ່? ເຂົ້າໃຈບໍ່ ຄຳພຸດ? ໂດຍ. ໂດຍ. ນາງພອນສະຫວັນເຂົ້າໃຈແລ້ວບໍ່ ພອນສະຫວັນ? ໂດຍ ເຂົ້າໃຈແລ້ວ. ເຂົ້າໃຈເນາະ ເຂົ້າໃຈແລ້ວໃຫ້ໄດ້ເດ້. ໂອເຄ ບັດນີ້ຕໍ່ມາຂໍ້ທີແປດ ຂໍ້ທີແປດ ໃຫ້ພອນສະຫວັນອ່ານຄຳຖາມເລີຍ. ໂດຍເພິ່ນນຳເອົາເກືອຊູນຟາດຂອງໂລຫະຈຸ 2A ຈຳນວນ 1.8 ກຣາມ ໄປລະລາຍໃນນ້ຳໄດ້ທາດລະລາຍ 50 ມິນລີລິດ. ເພື່ອກະທົບຈາວກັບທາດລະລາຍດັ່ງກ່າວ ຕ້ອງໃຊ້ບາຣີອອມຄລໍລົວເຂັ້ມຂຸ້ນ 0.75 ໂມລຕໍ່ເດຊີແມັດກ້ອນ ຈຳນວນ 20 ຊັງຕີແມັດກ້ອນ. ຈົ່ງຊອກຫາ ກ ຄວາມເຂັ້ມຂຸ້ນຂອງທາດລະລາຍເກືອຊູນຟາດດັ່ງກ່າວ. ຂ ສູດໂມເລກຸນຂອງເກືອຊູນຟາດພ້ອມອ່ານຊື່. ໂອເຄ ຂໍ້ຕົວນີ້ ຖ້າເຫັນແບບນີ້ ເຮົາໄປຄິດໄລ່ຫຍັງກ່ອນທຸກຄົນ ຫຼືວ່າເຮົາຈະເລີ່ມຈາກຈຸດໃດກ່ອນ? ອັນນີ້ຖາມຊຽງຂວາງກ່ອນເນາະ. ຮັລໂຫຼ ນາງອອນນະພາ ໄດ້ຍິນບໍ່ ອອນ? ອອນ? ໂດຍ ໄດ້ຍິນ. ໂດຍ ເຮົາເລີ່ມຈາກໃສກ່ອນ? ຊອກຈຳນວນໂມນຂອງບາຣີໂຄລໍໂລ. ຊອກຈຳນວນໂມນຫວາ? ແມ່ນນະ? ວິທີແກ້ເຮົາຈະຕ້ອງກຳນົດສູດກ່ອນ ບໍ່ແມ່ນຫວາ? ອອນ. ໂດຍ. ເຮົາຕ້ອງວາງສູດໃຫ້ ວາງສູດຂອງຫຍັງ? ວາງສູດຂອງເກືອຊູນຟາດໂລຫະຈຸ 2A ແມ່ນບໍ່? ເກືອຊູນຟາດຂອງໂລຫະຈຸ 2A ສະແດງວ່າຈຸ 2 ມີຄ່າເຄມີເທົ່າໃດ? 2 ບວກ. ໂລຫະຈຸ 2A ເນາະ ຈຸ 2A. ໃນນີ້ພວກຫຼານກໍກຳນົດເອງເນາະ ເຮົາຈະໄດ້ເປັນນະ ເຮົາຈະຂຽນເປັນ x ຊູນຟາດແບບນີ້ ໂອເຄບໍ່ທຸກຄົນ? ອາຈານເປັນຫຍັງຕ້ອງຂຽນແບບນີ້? ເພາະວ່າໂລຫະຈຸ 2A ຈະຕ້ອງມີຄ່າເຄມີເທົ່າກັບ 2 ແມ່ນບໍ່? ກະເຊຍ. ໂດຍ. ມີສູດເປັນ ເຮົາຂຽນສູດເລີຍເນາະ ມີສູດເປັນ ເຮົາຈະຂຽນເປັນ A ກໍໄດ້ເດີທຸກຄົນ ບໍ່ງົງເນາະ ແຕ່ອາຈານຂຽນເປັນ x ຊະ x ຊູນຟາດ. ຫຼັງຈາກນັ້ນເຮົາຕ້ອງໄປຄິດໄລ່ຫຍັງ ອອນ? ອອນນະພາ. ຈຳນວນໂມນບາຣີໂຄລໍໂລ. ໂດຍຊອກຫາຈຳນວນໂມນຂອງບາຣີເນາະ ຈຳນວນໂມນຂອງບາຣີອອມໂຄລໍໂລ. ເຮົາມີຫຍັງ? ຈາກສູດເຮົາມີຫຍັງ? ຈາກສູດມີຫຍັງ ກະເຊຍ? ເທົ່າກັບ CV ສ່ວນພັນ. N ເທົ່າກັບ C ຄູນ V ແລ້ວກໍຫານພັນ ແມ່ນບໍ່? CV ແລ້ວກໍຫານພັນ. ເວລານີ້ເຮົາກໍແທນຄ່າໃສ່ເນາະ ແທນຄ່າອາຈານຊິໄດ້ຫຍັງ? ອາຈານຈະໄດ້ N ຂອງບາຣີໂຄລໍໂລເທົ່າຫຍັງ? ໄດ້ຢູ່ 0.75 ຄູນ 20 0.75 ຄູນໃຫ້ 20 ເຮົາຫານໃຫ້ຫຍັງ? ຫານດ້ວຍຫຍັງ ນຸດ? ຫານ 1000. ອອກຢູ່ເທົ່າໃດ? ຫື? 0.015. 0.015. ອັນນີ້ເປັນຈຳນວນໂມນຂອງບາຣີໂຄລໍໂລເນາະ ແຕ່ວ່າຫຼາຍຄົນເອົາໄປບວກກັບນ້ຳແມ່ນບໍ່? ພວກຫຼານເຮັດແມ່ນບໍ່? ຫຼາຍຄົນເຂົ້າໃຈຜິດເນາະ ໂຕມາບວກກັບນ້ຳແມ່ນປະສົມຢູ່ແລ້ວ ເຮົາຈະບໍ່ຂຽນບວກປະຕິກິລິຍາກັບນ້ຳນະ ຢ່າໃຫ້ຫຼົງກັນເນາະ. ອັນນີ້ເຂົາເຈົ້າວ່າໄປລະລາຍໃນນ້ຳຊື່ໆ ລະລາຍໃນນ້ຳຈະບໍ່ເກີດປະຕິກິລິຍາກັບນ້ຳນະທຸກຄົນນະ ເຂົ້າໃຈບໍ່? ສຸວັນນະພອນ ເຂົ້າໃຈຢູ່ບໍ່ອາຈານເວົ້າ? ໂດຍ. ເຮົາຂຽນສົມຜົນ ຂຽນສົມຜົນປະຕິກິລິຍາເນາະ ຂຽນສົມຜົນກໍຄືອາຈານໄດ້ x ຊູນຟາດ x ຊູນຟາດປະຕິກິລິຍາກັບຫຍັງ? ກັບບາຣີອອມໂຄລໍໂລ ເຮົາໄດ້ຜະລິດຕະພັນເປັນຫຍັງ? ໄດ້ຜະລິດຕະພັນເປັນຫຍັງ? ບອກອາຈານດູ. ຮັລໂຫຼ ໄດ້ຜະລິດຕະພັນເປັນຫຍັງ? ເຮົາໄດ້ x Cl2 ແມ່ນບໍ່? ແລ້ວມາບວກໃຫ້ບາຣີຫຍັງ? ຊູນຟາດ. ບາຣີອອມຊູນຟາດ. ເຮົາຄິດໄລ່ຫາຈຳນວນໂມນມັນກໍຄື ໃນນີ້ເຮົາໃຊ້ຕົວນີ້ຢູ່ຈຳນວນ 1 ໂມນ ເກີດປະຕິກິລິຍາໄດ້ ເກີດປະຕິກິລິຍາກັບບາຣີໂຄລໍໂລຈັກໂມນ? ຈັກໂມນນີ້ນະ? 1 ໂມນ. ຖ້າອາຈານໃຊ້ຕົວນີ້ 0.015 ໂມນເດ ສະແດງວ່າອາຈານຈະຕ້ອງໃຊ້ x ຊູນຟາດເທົ່າໃດ? ຮະ? ອາຈານໃຊ້ x ຊູນຟັດເທົ່າໃດ? ກະເຊຍ 0.015. ຈະໄດ້ຈຳນວນໂມນຂອງຕົວນີ້ແມ່ນ 0.015 ໂມນເນາະ. ເວລານີ້ເພິ່ນໃຫ້ໄປຊອກຫຍັງທຸກຄົນ? ໄປຊອກຫາຫຍັງ? ຊອກຫາຄວາມເຂັ້ມຂຸ້ນຂອງມັນແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ຊອກຫາຄວາມເຂັ້ມຂຸ້ນ, ຊອກຫາຄວາມເຂັ້ມຂຸ້ນ ກ ໄກ່ຫັ້ນນະ, ກ ໄກ່ໃຫ້ຊອກຫາຄວາມເຂັ້ມຂຸ້ນຂອງບາລີຊູນຟັດແມ່ນຕົວະ? ຂໍອະໄພ ເປັນ x ຊູນຟັດແມ່ນບໍ່ ສຸວັນນະພອນ? ໂດຍ. ຊອກຫາຄວາມເຂັ້ມຂຸ້ນ. ຕົວນີ້ເປັນບົດຮຽນບໍ່ທຳມະດາເດ້ເນາະ. ສຸກເຂົ້າໃຈຢູ່ວ່າອາຈານຂຽນໃຫ້ສຸກ? ສຸກ? ໂດຍ. x ຊູນຟັດເນາະ. ເວລານີ້ກໍຄືພວກຫຼານກໍໃຊ້ສູດເລີຍ. ຈາກສູດເຮົາມີຫຍັງ? ຮະ? ໃຜຈື່ແດ່? ສູດເຮົາມີຕົວ n ເທົ່າກັບ ສີ່ຄູນ v ຫານຫຍັງ? ສີ່ຄູນ v ຫານ 1000. ແຕ່ v ໃນທີ່ນີ້ເຮົາເອົາ v ຕົວໃດ? ຮັລໂຫຼ v ໃນທີ່ນີ້ເຮົາຈະເອົາຄ່າ v ເທົ່າໃດ ນີນາລິນ? ນີນາລິນ ເອົາ 20 ຫຼື 50 ຫຼືວ່າເອົາ 1000? ເຮົາຈະເອົາ 50 ຫຼື 20 ຫຼືວ່າ 1000? 50 ເນາະ. ສະແດງວ່າຈຳນວນໂມນທີ່ໄດ້ກໍຄື 0.015 ຄູນໃຫ້ 1000 ຫານຫຍັງ? ຫານຫຍັງ? ຫານດ້ວຍ 50 ຫານດ້ວຍ 50. ເຮົາໄດ້ຄຳຕອບຄວາມເຂັ້ມຂຸ້ນເທົ່າໃດ? ສູນຈຸດຫຍັງ? ຮັລໂຫຼ ເຮົາຈະໄດ້ 0.3 ແມ່ນບໍ່? ແມ່ນບໍ່ ສຸວັນນະພອນ? ອັນນີ້ເປັນຄວາມເຂັ້ມຂຸ້ນຂອງ x ຊູນຟັດທີ່ໄດ້ເນາະ. ນາງແສງອຳພອນກັບມຸກດາວັນໄດ້ບໍ່? ມຸກ ມຸກ. ໂດຍ. ງົງແມ່ນບໍ່? ໂອເຄ. ພອນສະຫວັນເດ ໄດ້ບໍ່? ພອນສະຫວັນ. ໂດຍ ໄດ້. ນຸດຈິລາເດ? ໂດຍ ໄດ້. ສຸວັນນະພອນ? ໄດ້. ນາງນີນາລິນໄດ້ບໍ່? ໂດຍ. ໄດ້ເນາະ. ບັດນີ້ ຄໍຄວາຍສູດໂມເລກຸນຂອງເກືອຊູນຟັດ. ບັດນີ້ອາຈານຖາມນີນາລິນ ຊອກຫາສູດຂອງເກືອຊູນຟັດເຮັດແນວໃດ? ເຮົາຈະຕ້ອງຊອກຫຍັງກ່ອນ ນີນາລິນ? ເອົາຈຳນວນໂມນໄປທຽບ. ໄປທຽບ. ອາຈານຊອກຫາມວນສານໂມເລກຸນຂອງມັນກ່ອນໄດ້ບໍ່? ໄດ້. ເຮົາເຮັດແນວໃດ? ເອົາ 0.015 ແລ້ວກໍມີມວນສານ 1.8 ກຣາມ. ໂດຍ. ແລ້ວຕໍ່ໄປ? ເອົາ 1 ໂມນໄປທຽບ. ໂດຍ. ຖ້າສົມມຸດອາຈານຂຽນແບບນີ້ ຂຽນສູດໄດ້ບໍ່? ໄດ້. ຈຳນວນໂມນ 0.015 ເນາະ. ມວນສານໃຫ້ມາເທົ່າໃດ? 1.8. 1.8. ແລ້ວເພິ່ນຄິດໄລ່ໃຫ້ຫຍັງ? ມວນສານໂມເລກຸນແມ່ນບໍ່ ນຸດຈິລາ? ໄດ້ຢູ່ຕິເນາະໂຕນີ້? ໂດຍ. ໂດຍ. ຈາກສູດເຮົາມີຫຍັງ? ຈາກສູດເຮົາມີ ອາຈານຖອນສູດເລີຍໄດ້ບໍ່? ເອົາມວນສານຫານຈຳນວນໂມນເລີຍເນາະ ແມ່ນບໍ່ ສຸວັນ? ໂດຍ. ເຮົາຈະໄດ້ມວນສານໂມເລກຸນເທົ່າໃດ? ຫື? ຈະໄດ້ມວນສານໂມເລກຸນເທົ່າໃດ? 120. 120. ເວລານີ້ກໍຄືອາຈານຈະໃຊ້ 1.8 ຫານດ້ວຍ 0.015 ເນາະ ຫານດ້ວຍ 0.015 ເຮົາຄິດໄລ່ອອກມາອອກຢູ່ 120 ກຣາມຕໍ່ໂມນ. ຫຼັງຈາກນັ້ນເຮົາໄປຄິດໄລ່ໃຫ້ຫຍັງ? ໄປຄິດໄລ່ໃຫ້ຫຍັງທຸກຄົນ? ໄປຄິດໄລ່ຫຍັງ? ໄປຊອກຫາມວນສານອາໂຕມເນາະ. ດຽວນີ້ອາຈານຂຽນຕົວນີ້ມາກໍໄດ້ເນາະ. ແທນຄ່າ ໄດ້ເປັນມວນສານໂມເລກຸນ ແລ້ວເຮົາກໍໄປຊອກຫາມວນສານອາໂຕມ. ແປັບໜຶ່ງເດີ. ຊອກຫາມວນສານອາໂຕມກໍຄື ເຮົາຊອກຫາຄ່າຂອງ x ແມ່ນຕົວະ ໂອເຄບໍ່? ຊອກຫາຄ່າຂອງ x ເຊິ່ງວ່າເຮົາມີ x ຊູນຟັດນີ້ ເທົ່າກັບ 120. ເວລານີ້ອາຈານຈະໄດ້ x ຕົວນີ້ນະ 32 ບວກໃຫ້ເທົ່າໃດ? 64 ບວກ 32 ອອກເທົ່າໃດ? ອອກຢູ່ 96 ແມ່ນນະ. ເຮົາຈະໄດ້ຢູ່ ຕົວນີ້ 96 ເນາະ ບໍ່ແມ່ນ 100 ນະ ບວກໃຫ້ 96 ເທົ່າກັບ 120. ດັ່ງນັ້ນອາຈານຊິໄດ້ x ເທົ່າເທົ່າໃດ? 120 ລົບໃຫ້ 96 ມີຄ່າເທົ່າໃດທຸກຄົນ? 24. 24 ເນາະ. ດັ່ງນັ້ນສູດທີ່ໄດ້ອ່ານຊື່ເນາະ, ດັ່ງນັ້ນເຮົາຂຽນເລີຍ. ດັ່ງນັ້ນເຮົາຈະໄດ້ x ຊູນຟັດອ່ານຈັ່ງໃດ? x ຊູນຟັດຈະຂຽນເປັນມາເຢຊຽມຊູນຟັດແມ່ນບໍ່? ໂອເຄບໍ່? ອອນນະພາໄດ້ບໍ່? ໂດຍ ໄດ້. ໂດຍ ແລະ ຍັງໃຜຍັງງົງ ຖາມອາຈານຄືນໄວ້. ຂອງຄວາມເຂັ້ມຂຸ້ນຫັ້ນຫຍັງ ເຮົາຄືຫານໃຫ້ 50 ມິນລີລິດ. ອັນໃດ? ຕົວນີ້ດີຫວ່າ. ໂດຍ. ອ້າວ ມັນເປັນກ່ອງຂອງທາດລະລາຍເດ້ ຄືຕົວນີ້ເນາະ ຄວາມໝາຍນີ້ເນາະ. ກະເຊຍ ອາຈານເອົາອັນເກືອຕົວນີ້ນະມາປະສົມກັບນ້ຳ ສະແດງວ່າ ຖ້າປະສົມກັບນ້ຳປັບ ສະແດງວ່າຕົວນີ້ກໍລວມກັນ ມັນກໍຕ້ອງເປັນຫຍັງ? ມັນກໍຕ້ອງເປັນທາດລະລາຍແມ່ນຕົວະນ້ອງ? ຫັ້ນນະ. ທາດລະລາຍຂອງ x ຊູນຟັດນີ້ກໍຕ້ອງແມ່ນ 50 ml ເຂົ້າໃຈຕິ? ໂດຍ. ແຕ່ເວລາຂຽນສົມຜົນ ຫ້າມເອົາອັນ x ຊູນຟັດໄປບວກກັບນ້ຳອອກມາແລ້ວມາຂຽນອີກໄດ໋ ບໍ່ເຮັດຈັ່ງຊັ້ນເດ້ເນາະ ສຸວັນນະພອນເນາະ. ໂອເຄບໍ່? ເພິ່ນລັອກເຮົາຊື່ໆ. ພອນສະຫວັນໄດ້ຕົວະ ພອນສະຫວັນ? ໂດຍ ໄດ້. ໄດ້ເນາະ. ຄົນອື່ນນີ້ໄດ້ບໍ່? ໂດຍ. ລານຊອກມວນສານອາໂຕມຢູ່ໃນຂໍ້ ກ ກະຖືກຄືກັນບໍ່? ຮະ ເປັນຫຍັງໄປຊອກ ກ ໄກ່? ບໍ່ກ່ຽວແຫຼະ ຄຳຖາມເພິ່ນຊອກຄວາມເຂັ້ມຂຸ້ນ. ເພາະວ່າລານກ່ອນຊິຊອກຄວາມເຂັ້ມຂຸ້ນ ລານຕ້ອງໄປຊອກມວນສານຂອງມັນກ່ອນ. ລານກໍເລີຍຕ້ອງໄດ້ຊອກມວນສານອາໂຕມ. ບໍ່ໄດ້. ຖ້າໃນກໍລະນີທີ່ເພິ່ນຂຽນຄຳຖາມລວມແມ່ນ, ແຕ່ຖ້າເພິ່ນແຍກ ກ ໄກ່ ຂ ໄຂ່ ຖ້າເຮົາຄິດໄລ່ແບບນັ້ນ ເວລາຄະນະກຳມະການກວດເພິ່ນຕັດຟາວເດ້. ໄດ້ບໍ່? ເພາະວ່າເພິ່ນວາງບາດກ້າວໃຫ້ແລ້ວເດ້. ຖ້າໄປເອົາຂໍ້ ຂ ໄຂ່ ໄປເປັນ ກ ໄກ່ ເພິ່ນກໍຕັດຟາວເຮົາເນາະ. ເພາະວ່າເພິ່ນກວດ ເພິ່ນຈະກວດຕາມຄະແນນຕອບເດ້. ລະວັງເນາະ. ພະຍາຍາມອ່ານຄຳຖາມ ແລະ ກໍວິເຄາະຂໍ້ມູນໃຫ້ໄດ້, ແກ້ລຽງ ແລະ ໃຫ້ສະອາດ, ບໍ່ໃຫ້ເປື້ອນຫຼາຍ. ອາຈານຢ້ານແຕ່ຢ່າງດຽວ, ຢ້ານພວກຫຼານຕື່ນເວທີແລ້ວຂຽນມົ້ວເນາະ, ແມ່ນບໍ່ ນິນາລິນ? ໂດຍ ແມ່ນ. ວ່າຖ້າຂຽນມົ້ວນີ້ ອາຈານຊີຣຽສເລີຍແຫຼະເນາະ, ແມ່ນບໍ່ນຸດ? ນຸດ ອາຈານຫົງຄຳຊີຣຽສເລີຍແຫຼະ. ໂອເຄ ສະແດງວ່າມວນສານອາໂຕມເທົ່າ 24 ກໍຄືມາເຢຊີອອມເນາະ ຂອງພຸດເນາະ ແມ່ນເນາະ? ໂດຍ. ຂໍ້ 8 ມີຈຸດໃດຢາກຖາມອາຈານບໍ່? ຂໍ້ 8 ນີ້ ມີຈຸດໃດຢາກຖາມບໍ່ ຫຼືບໍ່ມີ? ມີບໍ່? ອັນນີ້ເປັນພາກຄິດໄລ່ແລ້ວໃດ໋ ເປັນພາກຄິດໄລ່ທີ່ຕຶງເນາະ. ຖ້າບໍ່ມີການຄິດໄລ່ແລ້ວກໍຕໍ່ມາຂໍ້ທີ 9 ເລີຍເນາະ. ຂໍ້ທີ 9 ນີ້ໃຫ້ອັນນາງມຸກອ່ານ ມຸກ. ຮັລໂຫຼ ມຸກ. ໂດຍ. ໂດຍ. ທາດລະລາຍອາຊິດເກືອຄລໍຮິດຣິກ ແລະ ອາຊິດຊູນຟູຣິກ ຈຳນວນ 25 ລິດ ເກີດປະຕິກິລິຍາພໍດີກັບທາດລະລາຍນາຕີຮິດຣອກຊິດເຂັ້ມຂຸ້ນຈຳນວນ 2 ໂມນໃນ ຊິແມັດກ້ອນ ຈຳນວນ 60 ຊັງຕີແມັດກ້ອນ ເມື່ອຕື່ມທາດລະລາຍ. ໂດຍ ຕອບຕໍ່ເລີຍ. ໜຶ່ງ. ຮະ? ທາດລະລາຍຫຍັງ? ທາດລະລາຍບາຣີອອມກໍລໍລົວ ແມ່ນບໍ່? ທີ່ມີປະລິມານຫຼາຍເກີນພໍລົງໄປໃນທາດລະລາຍປະສົມທີ່ມີບໍລິມາດເທົ່າກັບທີ່ໃຊ້ປະຕິກິລິຍາບາເຊີກັບບາເຊີ ໄດ້ເຜິ້ງສີຂຽວໜັກ 16.64 ກຣາມ. ໃນທາດລະລາຍປະສົມ 1 ລິດ ຈະມີອາຊິດເກືອ ແລະ ອາຊິດຊູນຟູຣິກເຂັ້ມຂຸ້ນເທົ່າໃດໂມນ? ໂມນຕໍ່ລິດເນາະ. ໃນນີ້ກໍຄືໄດ້ເຜິ້ງສີຂາວ, ເຜິ້ງສີຂາວຄືຫຍັງເນາະ? ພວກຫຼານ, ຕົວນີ້ນະ ເຮົາກໍຂຽນຕາມຄຳເວົ້າເຂົາເຈົ້າກ່ອນເນາະ, ກໍຄືເອົາຕົວນີ້ນະ ເອົາອາຊິດທັງສອງເກີດປະຕິກິລິຍາກັບນາຕີຮີດຣອກຊິດ ແມ່ນບໍ່? ແມ່ນບໍ່ ນີນາລິນ? ແມ່ນຕົວະ? ໂດຍ. ດຽວເກີດປະຕິກິລິຍາກັບຕົວນີ້ ແຕ່ເຮົາເຫັນປະລິມານຂໍ້ມູນທີ່ເຂົາເຈົ້າໃຫ້ມາ ກໍຄືຄວາມເຂັ້ມຂຸ້ນ 2 ໂມນຕໍ່ເດຊີ ແລ້ວກະເທົ່ານີ້ເນາະ. ອັນດັບທຳອິດກໍຄືເຮົາຂຽນຕົວຜົນກ່ອນກໍໄດ້ເນາະ. ຈາກເງື່ອນໄຂວິທີແກ້ຂອງເຮົານະ ຄຳພຸດ ເຮົາຂຽນຕາມຄຳເວົ້າຂອງເຂົາເຈົ້າເລີຍ. ວິທີແກ້ກໍຄືນຳເອົາອາຊິດທັງສອງເກີດປະຕິກິລິຍາກັບນາຕີຮີດຣອກຊິດ ແມ່ນບໍ່? ແມ່ນບໍ່ ຄຳພຸດ? ເອົາອາຊິດທັງສອງ ນຳເອົາອາຊິດທັງສອງເກີດປະຕິກິລິຍາກັບນາຕີຮີດຣອກຊິດ ເກີດປະຕິກິລິຍາກັບນາຕີຮີດຣອກຊິດ. ຖ້າເຫັນຕົວນີ້ ພວກຫຼານກໍມາຂຽນເລີຍເນາະ. ຂຽນສົມຜົນແຕ່ລະຕົວນີ້. ສົມຜົນທີໜຶ່ງເຮົາມີຫຍັງ? ສົມຜົນທີໜຶ່ງ ນຸດ ສົມຜົນທີໜຶ່ງຂຽນໄດ້ແນວໃດ? ອາຊິດເກືອຮີດຣອກຊິດບວກນາຕີອອມຮີດຣອກຊິດ. ເຮົາໄດ້ຜະລິດຕະພັນເປັນຫຍັງ? ນາຕີອອມກໍລໍລົວກັບນ້ຳ. ໂດຍ ນາຕີອອມກໍລໍລົວກັບນ້ຳ. ອັນນີ້ສົມຜົນທີໜຶ່ງ. ສົມຜົນທີສອງເດ? ຫື? ສົມຜົນທີສອງເດ? ອາຊິດຊູນຟູຣິກ ແມ່ນບໍ່? ກະເຊຍ ໂດຍ. ບວກໃຫ້ສອງໂມເລກຸນຂອງນາຕີຮີດຣອກຊິດ. ເປັນຫຍັງຈຶ່ງສອງ? ເພາະວ່າອາຊິດເປັນອາຊິດຂັ້ນສອງເນາະ. ຈະໄດ້ຜະລິດຕະພັນເປັນຫຍັງ? ເປັນນາຕີຫຍັງ? ນາຕີຊູນຟັດກັບສອງໂມເລກຸນນ້ຳ. ນະ ທີນີ້ເພິ່ນບອກວ່າຈຳນວນໂມນທັງສອງນີ້ນະ ຈຳນວນໂມນທັງສອງນີ້ລວມກັນເທົ່າໃດ? ຮະ ສຸວັນນະພອນ? ຈຳນວນໂມນທັງສອງນີ້ລວມກັນເທົ່າໃດ? ຫື? ສຸວັນນະພອນ ໄປໃສແລ້ວ? ໂດຍ. ຊອກຫາຈຳນວນໂມນຂອງນາຕີຮີດຣອກຊິດແມ່ນບໍ່? ຈຳນວນໂມນຂອງນາຕີຮີດຣອກຊິດກໍຄິດໄລ່ຈາກສູດເນາະ ຈາກສູດ ຈາກສູດເຮົາໃຊ້ສູດເລີຍເນາະ N ຂອງນາຕີຮີດຣອກຊິດຈະເທົ່າກັບເທົ່າໃດ? ເທົ່າກັບ 60 ຄູນ 2 ແມ່ນບໍ່? ຫຼືວ່າອາຈານເອົາ 2 ຄູນ 60 ໄດ້ບໍ່? ໄດ້ບໍ່? ໄດ້. ຫຼືເອົາ 60 ຄູນ 2 ກໍໄດ້ເນາະ ຫານດ້ວຍ 1000 ເຮົາຈະໄດ້ຈັກໂມນນີ້? ຫື? 0.12 ໂມນ. ໃນນີ້ເພິ່ນບົ່ງບອກເຖິງວ່າຈຳນວນໂມນຂອງບາເຊີທີ່ໃຊ້ເກີດຕົວນີ້ນະ ທັງສອງນີ້ນະທຸກຄົນ ທັງສອງນີ້ລວມກັນນີ້ ຈຳນວນໂມນທີ່ໃຊ້ໃນການເກີດຕົວນີ້ ສະແດງວ່າບົ່ງບອກເຖິງຈຳນວນໂມນຂອງອາຊິດທີ່ໃຊ້ ທີ່ ອັນນີ້ຈຳນວນໂມນຂອງທີ່ໃຊ້ນີ້ເປັນຂອງທັງໝົດນີ້ຄືກັນເລີຍເນາະ ລວມກັນເທົ່ານີ້. ໝາຍຄວາມວ່າ ຖ້າໃນກໍລະນີແບບນີ້ເນາະ ຄວາມໝາຍກໍຄືບົ່ງບອກເຖິງວ່າຈຳນວນໂມນຂອງອາຊິດທັງສອງນີ້ລວມກັນເທົ່ານີ້ເນາະ. ນັ້ນສະແດງວ່າເນາະ ນັ້ນສະແດງວ່າພວກຫຼານ ນັ້ນສະແດງວ່າ ເອົາ ແປັບໜຶ່ງເດີ. ນັ້ນສະແດງວ່າຈຳນວນໂມນອາຊິດທັງສອງລວມກັນເທົ່າຫຍັງ? ນີນາລິນ ນັ້ນສະແດງວ່າ N ຂອງອາຊິດຄລໍຮີດຣິກບວກໃຫ້ N ຂອງຫຍັງ? ຂອງອາຊິດຊູນຟູຣິກເທົ່າເທົ່າໃດ? 0.12 ໂມນ. 0.12 ໂມນ. ອັນນີ້ມັນເທົ່າກັນເລີຍ ເພາະວ່າເພິ່ນບົ່ງບອກເນາະ. ນັ້ນສະແດງວ່າຈຳນວນໂມນທີ່ໃຊ້ ໂອເຄ. ບາດນັ້ນເພິ່ນບອກວ່າຢ່າງໃດຄຳພຸດ? ເພິ່ນບອກວ່າເມື່ອຕື່ມຕົວນີ້ລົງໄປ ຖ້າຕື່ມຕົວນີ້ລົງໄປ ອາຊິດຄລໍຮີດຣິກສາມາດເກີດໄດ້ບໍ່? ຄຳພຸດ ສາມາດເກີດໄດ້ບໍ່? ບາລິກຄລໍຣົວສາມາດເກີດປະຕິກິລິຍາກັບອາຊິດຄລໍຮີດຣິກໄດ້ບໍ່? ຄຳພຸດ ບໍ່ໄດ້. ບໍ່ໄດ້ ແມ່ນແລ້ວ. ສະແດງວ່າມັນເກີດໄດ້ນຳແຕ່ອາຊິດຊູນຟູຣິກເນາະ. ແລ້ວມັນໄດ້ຜຶກສີຂາວ, ຜຶກສີຂາວກໍຄືບາລິຊູນຟັດເນາະ. ເວລານີ້ເຮົາໄປຊອກຫາ ຕົວນີ້ເຮົາກໍຂຽນເນາະ, ເມື່ອນຳບາລິກຄລໍຣົວໄປເກີດປະຕິກິລິຍາກັບອາຊິດຊູນຟູຣິກ ມັນບໍ່ສາມາດເກີດປະຕິກິລິຍາກັບອາຊິດຄລໍຮີດຣິກ ແມ່ນບໍ່ ພອນສະຫວັນ? ໂດຍ. ເຮົາກໍເມື່ອນຳເອົາ ອັນນີ້ເວລາເຮົາຂຽນເນາະ ເມື່ອນຳເອົາບາລິກຄລໍຣົວ ເທົ່າໃດບໍ່ຮູ້ ເພິ່ນເຕີມຫຼາຍເກີນພໍແມ່ນບໍ່? ເກີດປະຕິກິລິຍາກັບຫຍັງ? ເກີດປະຕິກິລິຍາກັບອາຊິດປະສົມ ແຕ່ວ່າ ເກີດປະຕິກິລິຍາກັບອາຊິດປະສົມ ແຕ່ວ່າອາຊິດຄລໍຮີດຣິກບໍ່ເກີດປະຕິກິລິຍາກັບອັນບາລິກຄລໍຣົວ. ດັ່ງນັ້ນ ຕົວນີ້ເກີດປະຕິກິລິຍາກັບຫຍັງ? ອອນນະພາ. ອາຊິດຊູນຟູຣິກ. ໂອເຄ ແລ້ວກໍຂຽນສົມຜົນອອກມາເນາະ. ເຮົາກໍຂຽນສົມຜົນໄດ້. ເວລາຂຽນ ເຮົາຂຽນຕົວໃດຂຶ້ນກ່ອນກໍໄດ້ເດີ. ໂອເຄບໍ່ ແສງອຳພອນ? ເຂົ້າໃຈຢູ່ອາຈານຂຽນນີ້? ເຂົ້າໃຈ. ບາຣິອອມຄລໍຣົວບວກໃຫ້ອາຊິດຊູນຟູຣິກ ເຮົາຊິໄດ້ຫຍັງ? ຜະລິດຕະພັນ ເຮົາໄດ້ເປັນຫຍັງ? ບາຣິຫຍັງ? ບາຣິອອມຊູນຟັດກັບສອງອາຊິດຄລໍຮີດຣິກ. ນະທີ່ນີ້ອາຈານໃຊ້ຕົວນີ້ຢູ່ 1 ໂມນ. ຖ້າເຮົາທຽບເນາະ ແຕ່ວ່າເຮົາຈະຄິດໄລ່ຫຍັງ? ຄິດໄລ່ຈຳນວນໂມນຂອງອາຊິດຢູ່ທີ່ຜະລິດຕະພັນທີ່ເກີດຂຶ້ນ. ອາຈານໃຊ້ຕົວນີ້ 1 ໂມນ ຈະເກີດຕົວນີ້ຢູ່ຈັກກຣາມ? 233 ແມ່ນບໍ່ນຸດ? ແມ່ນນະ? ໂດຍ. ຖ້າເກີດຕົວນີ້ຈຳນວນເທົ່າໃດອາຈານໃຫ້ມາ? 16.64 ເນາະ 16.64 ກຣາມ. ຖາມວ່າຈະມີນີ້ຢູ່ເທົ່າໃດ? ອາຈານກໍຂຽນເປັນ y ກໍໄດ້ນະ. ອາຈານຈະໄດ້ y ຂອງອາຊິດກໍຄື 1 ໂມນຄູນໃຫ້ຫຍັງນີ້ນາລິນ? 16.64 ຫານດ້ວຍເທົ່າໃດ? 233. ອອກເທົ່າໃດ? 233 ເນາະ ກຣາມ. ກຣາມ ກຣາມຂັດກັນເຫຼືອໂມນ ເຮົາຈະໄດ້ຢູ່ຈັກໂມນນີ້? ສູນຈຸດຫຍັງ? 0.71 ໂມນເນາະ. ສະແດງວ່າອັນນີ້ຈຳນວນໂມນຂອງຫຍັງ? ຂອງອາຊິດຊູນຟູຣິກ. ເວລານີ້ເຮົາຈະໄດ້ຈຳນວນໂມນຂອງອາຊິດຄລໍຮີດຣິກໄດ້ແນວໃດ ທຸກຄົນ? ດັ່ງນັ້ນອາຈານຈະໄດ້ຈຳນວນໂມນຂອງອາຊິດຄລໍຮີດຣິກ ເຮົາຈະໄດ້ເທົ່າໃດຄຳພຸດ? ພຸດ ອາຊິດຄລໍຮີດຣິກຕ້ອງເທົ່າກັບ 0.12 ລົບຫຍັງ? ຫື? 0.71. 0.071 ມີຄ່າເທົ່າໃດ? ຫື? 0.49 ຫົວໜ່ວຍເປັນໂມນ. ເວລານີ້ເຮົາໄປຊອກຫາຄວາມເຂັ້ມຂຸ້ນແຕ່ລະຕົວເນາະ. ອາຈານຊອກຄວາມເຂັ້ມຂຸ້ນເຮັດແນວໃດ? ກາເຊຍຊ່າງຄິດໄລ່ບໍ່? ຄິດໄລ່ ຕ້ອງຄິດໄລ່ຢູ່ໃນ 25 ເນາະ ແມ່ນບໍ່? ແມ່ນຫຼືບໍ່ແມ່ນ? ໂດຍ. ຊອກຫາ ຊອກຄວາມເຂັ້ມຂຸ້ນຂອງອາຊິດຄລໍຣຮິດຣິກ ແລະ ອາຊິດຊູນຟູຣິກ. ຖ້າຊອກຫາຄວາມເຂັ້ມຂຸ້ນ ສະແດງວ່າຕ້ອງເອົາຈຳນວນໂມນແມ່ນບໍ່? ຈາກສູດເຮົາມີຫຍັງ ຈື່ບໍ່? ຈາກສູດເຮົາກໍຕ້ອງໄດ້ແມ່ນ ຄວາມເຂັ້ມຂຸ້ນ C ນີ້ຈະຕ້ອງເທົ່າກັບຕົວ N ຄູນ 1000 ແມ່ນບໍ່? ຮັລໂຫຼ ອອນນະພາ ແມ່ນບໍ່? ອອນ. ໂດຍ. ຫານດ້ວຍບໍລິມາດ, ຄ່າບໍລິມາດຂອງເຮົາຄືກັນ, ເຮົາກໍແທນຄ່າທັງສອງເລີຍ, ແທນຄ່າທັງສອງໃສ່ເນາະ. ນີ້ອາຈານຂຽນຄວາມເຂັ້ມຂຸ້ນຂອງຕົວ C ນີ້ນະ, ຕົວ C ຂອງອາຊິດຄລໍຮິດຣິກຕ້ອງເທົ່າກັບຈຳນວນໂມນມັນ ກໍຄືສູນຈຸດຫຍັງ? 0.049 ບໍ່? ແມ່ນບໍ່ມຸກ? ໂດຍ. ຄູນ 1000 ຫານຫຍັງ? ຫານບໍລິມາດຂອງອາຊິດລວມກັນແມ່ນ 25 ແມ່ນບໍ່? ຕົວນີ້ກໍຄື C ຂອງອາຊິດຊູນຟູຣິກເທົ່າໃດ? ເທົ່າໃດ ສຸວັນ? 0.071 ຄູນ 1000 ຫານຫຍັງ? ຫານດ້ວຍ 25 ຄືກັນເດ້. ສະແດງວ່າຄິດໄລ່ອອກມາ ເຮົາຈະໄດ້ຄວາມເຂັ້ມຂຸ້ນຂອງອາຊິດຄລໍຣິດຣິກມີຄ່າເທົ່າໃດ? ນີນາລິນ ອອກເທົ່າໃດ? 1.9. ຮະ? ເທົ່າໃດເກາະ? ໜຶ່ງຈຸດຫຍັງເກາະ? 96. 1.96 ໂມນແມ່ນບໍ່? ອັນນີ້ເດ ອອກເທົ່າໃດ? ອອກສອງຈຸດຫຍັງ? ຮັລໂຫຼ ອອກສອງຈຸດຫຍັງ? 84. 2.84 ໂມນຕໍ່ລິດ. ໂອເຄບໍ່? ທຸກຄົນເຂົ້າໃຈບໍ່? ຄຳຖາມຂໍ້ນີ້ໄດ້ບໍ່? ຮັລໂຫຼ ໄດ້ບໍ່? ອາຈານ. ໂດຍ. ອາຈານ ບໍ່ເຂົ້າໃຈແຕ່ວ່າ ຈຳນວນໂມນຂອງອາຊິດຄລໍຮິດຣິກກັບອາຊິດຊູນຟູຣິກເທົ່າ 0.12 ບໍ? ໂດຍ ເທົ່າ ເພາະວ່າເຮົານຳມາເກີດປະຕິກິລິຍາກັບມັນເດ້ ສະແດງວ່າຕົວລວມຂອງມັນກໍເທົ່ານີ້ເລີຍ. ບາດນັ້ນເພິ່ນຕື່ມທາດລະລາຍບາລິກໂກລາລົວລົງໄປຫຼາຍເກີນພໍ ຈຶ່ງເຮັດໃຫ້ເກີດຜຶກເກີດຂຶ້ນ, ເຊິ່ງວ່າອາຊິດຄລໍຣິດຣິກບໍ່ສາມາດເກີດປະຕິກິລິຍາກັບບາລິກໂກລາລົວເນາະ. ເປັນຫຍັງຄືວ່າຊັ້ນ? ເພິ່ນບອກໄວ້ນີ້ ທາດລະລາຍອາຊິດເກືອ ກໍຄືອາຊິດຄລໍຣິດຣິກກັບອາຊິດຊູນຟູຣິກນີ້ລວມກັນ 25 ເກີດປະຕິກິລິຍາພໍດີກັບນາຕີຮີດຣອກຊິດເຂັ້ມຂຸ້ນເທົ່ານີ້. ໃນທີ່ນີ້ບົ່ງບອກເຖິງວ່າ ອ້າວ ອາຈານ ຖ້າສົມມຸດວ່າຫຼານວາງເປັນອັນຈຳນວນໂມນບໍ່ໄດ້ຫວາ ແມ່ນບໍ່? ແມ່ນບໍ່? ແລ້ວສ້າງເປັນລະບົບສົມຜົນບໍ່ໄດ້ຫວາ? ໂຕນີ້ໂຈດເຂົາເຈົ້າລັອກເຮົາ, ເຮົາຈະຄິດສອງແງ່ ກໍຄືຄິດຄືອາຈານເວົ້າມື້ກີ້ ກັບຄິດແບບນີ້ເນາະ. ຄິດແບບນີ້ຖືກ, ເຂົາເຈົ້າ ບົດໂຈດນີ້ຈຸດປະສົງເຂົາລັອກເຮົາ ເພາະວ່າມັນຈະແກ້ໄດ້ສາມຂັ້ນຕອນເດ້. ຂັ້ນຕອນທີໜຶ່ງຕ້ອງພິຈາລະນາກ່ອນ ແລ້ວໄປຊອກຫາຈຳນວນໂມນຂອງນາຕີຮີດຣອກຊິດທີ່ໃຊ້ເກີດປະຕິກິລິຍາກັບອາຊິດລວມກ່ອນ. ແຕ່ເຮົາບໍ່ຮູ້ວ່າຈຳນວນໂມນອັນອາຊິດຄລໍຣິດຣິກກັບອາຊິດຊູນຟູຣິກນີ້ ມີຢ່າງລະເທົ່າໃດ? ມີຢ່າງລະເທົ່າໃດ? ໝາຍຄວາມວ່າທັງສອງຫັ້ນນະ ອັນຂອງອາຊິດຄລໍຣິດຣິກຈະມີເທົ່າໃດ ແລ້ວອາຊິດຊູນຟູຣິກຈະມີເທົ່າໃດ? ບໍ່ຮູ້, ແຕ່ເຮົາຮູ້ຕົວລວມກັນ 0.12 ເຊິ່ງໄດ້ມາຈາກນາຕີຮີດຣອກຊິດ. ແຕ່ເຮົາສາມາດຊອກຫາຈຳນວນໂມນຂອງອາຊິດຊູນຟູຣິກໄດ້ ເມື່ອຕື່ມທາດລະລາຍບາລິກໂກລາລົວລົງໄປ ແລ້ວເກີດຜຶກສີຂາວ. ຜຶກສີຂາວນີ້ກໍຄືຕົວນີ້ນີ້ ຄຳພຸດເນາະ. ເຮົາຈຶ່ງທຽບຊອກຫາຈຳນວນໂມນຂອງອາຊິດ. ເມື່ອໄດ້ຈຳນວນໂມນຂອງອາຊິດແລ້ວກໍໄປຄິດໄລ່ຫາຕົວນີ້ເລີຍ. ແລະກະເມື່ອໄດ້ຈຳນວນໂມນທັງສອງ ກໍເອົາມາຄູນ 1000 ຫານດ້ວຍບໍລິມາດລວມ ກໍຄື 25 ທີ່ນຳມາຂ້າງຕົ້ນ ແລ້ວກະໄດ້ຄຳຕອບ. ໂອເຄບໍ່ ສຸວັນນະພົງ? ອາຈານ. ໂດຍ. ແລ້ວ 0.12 ໂມນບໍ່ແມ່ນຂອງນາຕີອອມຮີດຣອກຊິດບໍ? ແມ່ນ. ເຂົາເອີ້ນວ່າເກີດປະຕິກິລິຍາພໍດີກັບເດ້. ຄັນພໍດີສະແດງວ່າຈຳນວນໂມນຂອງບາເຊີທີ່ໃຊ້ເກີດປະຕິກິລິຍາເທົ່າກັບຈຳນວນໂມນຂອງອາຊິດລວມ. ຄວາມໝາຍຫັ້ນນະ ມັນພໍດີເດ້. ເຂົ້າໃຈບໍ່? ໂອເຄ. ໂດຍ. ມີໃຜຢາກຖາມອີກບໍ່? ມີບໍ່? ອາຈານ. ໂດຍ. ຈຳນວນໂມນຂອງອາຊິດຊູນຟູຣິກຫັ້ນ ເຮົາເອົາເປັນ 0.07 ໄດ້ບໍ່? ຮະ? ຈຳນວນໂມນອາຊິດຊູນຟູຣິກ ເຮົາເອົາເປັນ 0.07 ໄດ້ບໍ່? ໄດ້ ໄດ້ 0.07 ໄດ້. ແຕ່ວ່າຖ້າໃນກໍລະນີເປັນໄປໄດ້ ອາຈານຢາກໃຫ້ເອົາຫຼັງ ຖ້າປະລິມານການຄິດໄລ່ນີ້ ຖ້າເປັນໄປໄດ້ເອົາຫຼັງຈຸດສອງໂຕ ຫຼື ສາມໂຕກໍໄດ້ເນາະ. ແຕ່ຖ້າໃນກໍລະນີມັນຫຼັງຈຸດເປັນ 0.00 ແບບນີ້ຫັ້ນນະ ເອົາສາມໂຕມັນຈະໃກ້ຄຽງສຸດຫັ້ນນະ. ເຂົ້າໃຈບໍ່ ອອນນະພາ? ໂດຍ ແຕ່ວ່າຄິດໄລ່ເອົາຫຼັງຈຸດ 0.07 ຫຼັງຈາກນັ້ນເຮົາເອົາມາຄິດໄລ່ໂຕນີ້ ມັນກະມີຄ່າເພີ່ມຂຶ້ນໜ້ອຍໜຶ່ງແມ່ນບໍ່? ແມ່ນນະ? ແມ່ນຕົວະ? ເອົາ 0.12 ລົບໃຫ້ 0.07 ນີ້ ສະແດງວ່າຖ້າໃນກໍລະນີໄດ້ 0.07 ເນາະ ເຮົາກໍໄດ້ເປັນ 0.05 ແມ່ນບໍ່? ແມ່ນນະ? ແມ່ນບໍ່ໂຕນີ້ນະ ອອນນະພາ? ໂດຍ. ໄດ້ 0.05 ກໍຄິດໄລ່ກໍໄດ້ຄືກັນ ບໍ່ເປັນຫຍັງເນາະ. ແຕ່ຢ່າລືມທຸກຄັ້ງເອົາຫຼັງຈຸດສອງຕົວເລກເນາະ ຖ້າວ່າເຮົາຂີ້ຄ້ານຫານຕໍ່ໄປເນາະ. ຖ້າເປັນໄປໄດ້ນະ ມີເວລາແມ່ນເຮົາເອົາຫຼັງຈຸດສາມຕົວເລກເດ້. ນຸດຈິລາ ພອນສະຫວັນ ກາເຊຍ ໄດ້ບໍ່? ໂດຍ. ຜ່ານບໍ່? ແຕ່ລະຄົນຜ່ານບໍ່? ຜ່ານບໍ່? ທ້າວສຸກກັບຄຳພຸດໄດ້ບໍ່? ຄົນອື່ນເດ ໄດ້ບໍ່? ຂໍສຽງໄຊຍະບູລີແດ່ ໄດ້ບໍ່? ແສງອຳພອນ. ໂດຍ ໄດ້. ໂດຍ. ນາງແສງອຳພອນຫາຍໄປໃສລະ? ແສງ. ໂດຍ. ເຂົ້າໃຈຢູ່ບໍ່? ເຂົ້າໃຈ. ໂດຍ. ໂອເຄ ແລ້ວນາງມຸກໄດ້ບໍ່? ມຸກ ມຸກ. ໂດຍ ໄດ້ແລ້ວ. ໄດ້ແລ້ວ. ແຕ່ວ່າໃນນີ້ອາຈານຖາມພວກຫຼານກ່ອນ ພອນສະຫວັນ. ໂດຍ. ຂໍ້ທີ 10 ເລີຍ. ຄຳຖາມໂຕນີ້ເນາະ ເພິ່ນວ່າກົນລະລົວຂອງໂລຫະ M ປະກອບມີ M ຢູ່ເທົ່ານີ້ ມີ M ຢູ່ເທົ່ານີ້ ມີມວນສານໂມເລກຸນເທົ່ານີ້ ກຳນົດໃຫ້ໜຶ່ງໂມເລກຸນຂອງກົນລະລົວຂອງ M ນີ້ມີໂລຫະພຽງໜຶ່ງອາໂຕມ. ຈົ່ງຊອກຫາມວນສານອາໂຕມຂອງ M ເທົ່າໃດ? ນະ ທີນີ້ອາຈານຖາມພວກຫຼານກ່ອນ ອາຈານຖາມພອນສະຫວັນກ່ອນ. ຖ້າໂຈດນີ້ເຮົາເລີ່ມຈາກໂຕໃດກ່ອນ? ພອນສະຫວັນ ພອນສະຫວັນ. ໂດຍ. ເຮົາຈະເລີ່ມຈາກໂຕໃດກ່ອນ? ຮະ? ຂໍ້ນີ້ເຮົາຈະເລີ່ມຈາກຫຍັງກ່ອນ? ງົງແມ່ນບໍ່? ພອນສະຫວັນງົງແມ່ນບໍ່? ໂດຍ. ອ້າວ ນາງນຸດຈີລາ ເຮົາຈະເລີ່ມຈາກຫຍັງກ່ອນນຸດ? ນຸດ ຂໍ້ນີ້ນຸດ. ຫາມວນສານ M. ມວນສານຂອງ M ໂຕໃດ? ເສັດ. ໂອເຄ ຄົນຕໍ່ໄປ ນີນາລິນ ຊອກຫຍັງກ່ອນ ນີນາລິນ? ນີນາລິນ. ຊອກສູດງ່າຍ. ຮະ? ອັນນີ້ກໍ ຊອກສູດງ່າຍ. ຊອກຫາສູດງ່າຍດາຍ. ນີນາລິນຊອກຫາສູດງ່າຍດາຍ. ນາງສຸວັນນະພອນໄດ້ຊອກຫຍັງກ່ອນ? ສຸວັນນະພອນ ສຸວັນນະພອນ. ມວນສານ. ມວນສານ. ນາງອອນນະພາຊອກຫຍັງກ່ອນ ອອນ? ສູດງ່າຍດາຍຄືກັນ. ຮະ? ສູດງ່າຍດາຍ. ຊອກສູດງ່າຍດາຍ. ແມ່ນຫຍັງຕ້ອງໄປຊອກສູດງ່າຍດາຍເລີຍ? ຕ້ອງຊອກຫາເປີເຊັນຂອງຫຍັງກ່ອນ? ກະຈັ່ງຊີ້. ວິທີແກ້ກໍຄືຊອກຫາຫຍັງກ່ອນ? ຊອກຫາເປີເຊັນຂອງ ກລ ແມ່ນຕົວະ? ແມ່ນບໍ່ ພອນສະຫວັນ? ໂດຍ. ເຮົາບໍ່ຮູ້ເດ້ ແຕ່ເຮົາຮູ້ວ່າຫຍັງ? ຮູ້ວ່າເປີເຊັນຂອງ M ບວກໃຫ້ເປີເຊັນຂອງຫຍັງ? ເປີເຊັນຂອງ ກລ ເທົ່າຫຍັງ? ເທົ່າຫຍັງ? 100 ເປີເຊັນ. ໂອເຄ ຕໍ່ມາ ເຮົາກໍຊອກຫາເປີເຊັນຂອງ ກລ ໄດ້ 100 ລົບໃຫ້ເປີເຊັນຂອງ M ກໍຄື 45.6 ເຮົາຈະໄດ້ ກລ ຈັກເປີເຊັນ? ໄດ້ກໍລໍຈັກເປີເຊັນ? ກາເຊຍ ໄດ້ກໍລໍຈັກເປີເຊັນ ກາເຊຍ? 54.4 ບໍ? 54.4 ເປີເຊັນເນາະ. ນະ ທີນີ້ຖ້າເຫັນຕົວນີ້ແລ້ວ ເຮົາຕ້ອງວາງຫຍັງ? ເຮົາຕ້ອງວາງໃຫ້ຫຍັງທຸກຄົນ? ເຮົາວາງໃຫ້ຫຍັງ? ວາງໃຫ້ສູດຂອງກໍລໍຮົ່ວເປັນຫຍັງ? ນີນາລິນ ເປັນຫຍັງ? ເປັນຕົວ M ຂອງ Cl X ໄດ້ບໍ່? ໄດ້ບໍ່? ໄດ້. ໄດ້. ບາດນັ້ນເຮົາໄປເຮັດຫຍັງບາດນີ້? ເກີນໄປ ຮຽນໄປຮຽນມາລືມໝົດເລີຍ ບາດນີ້ເຮັດຈັ່ງໃດ? ໂວ້ຍ ສ້າງອັດຕາສ່ວນຫຍັງບາດນີ້? ຄຳພຸດ ສ້າງອັດຕາສ່ວນຫຍັງ? ຄຳພຸດ ໂດຍມວນສານ ເສັດ ບາດອາຈານສອນຍາກໄປແລ້ວ ມາຫາຕົວງ່າຍແລ້ວແກ້ບໍ່ໄດ້ ເຮັດຈັ່ງໃດບາດນີ້ ພອນສະຫວັນ? ນຸດ ວ່າຈັ່ງໃດເຮົາ? ສອນອັນຍາກໄປແລ້ວ ອັນງ່າຍແກ້ບໍ່ໄດ້ ເກີນໄປເນາະ. ເຮົາກໍໄດ້ຢູ່ 45 45 ນີ້ນະ 45.6 ເນາະ 45.6 ກັບຫຍັງ? 54.4 ແມ່ນບໍ່? ເວລານີ້ອາຈານບອກວ່າເຮົາເຮັດແນວໃດທຸກຄົນ? ໄດ້ເປັນຫຍັງ? 45.6 ຫານຫຍັງ? ຕອບອາຈານກ່ອນ. ທຸກຄົນຫານຫຍັງ? ໜຶ່ງ. ຫານໜຶ່ງ ເວົ້າໄປ. ຫານຫຍັງ? ກໍຫານ M ຕົວະແມ່ນບໍ່? ແມ່ນນະ? ຕົວນີ້ 54.4 ຫານຫຍັງ? 35.5. 35.5. ໃນຄວາມເປັນຈິງພວກຫຼານບໍ່ແກ້ແບບນີ້ ແລ້ວພວກຫຼານຈະຄິດໄລ່ແບບໃດ? ທຸກຄົນ ພວກຫຼານໄປຄິດໄລ່ອີກແບບໜຶ່ງຄືແນວໃດ? ຈື່ບໍ່? ຈື່ບໍ່? ນຸດ? ໂດຍ. ຖ້າຄິດໄລ່ອີກແບບໜຶ່ງກໍຄືເຮົາໄປຄິດໄລ່ຫຍັງ? ໄປຊອກຫາຫຍັງກ່ອນ? ຫື? ໄປຄິດໄລ່ຫາຫຍັງກ່ອນ? ວິທີແກ້ອີກວິທີໜຶ່ງ ໂດຍທີ່ບໍ່ໃຊ້ວິທີນີ້ ເຮົາໄປຊອກຫາຫຍັງ? ອ້າວ ງົງ. ໃນນີ້ກໍຄື ຖ້າໃນກໍລະນີນີ້ເຮົາຊອກຫາເນາະ ຊອກຫາເປີເຊັນ ຄືເມື່ອກີ້ເນາະ ຊອກຫາເປີເຊັນ. ຫຼັງຈາກນັ້ນເຮົາໄປທຽບ ເພາະວ່າເຮົາຊອກຫາມວນສານອາໂຕມຂອງຕົວນີ້. ສະແດງວ່າໃນນີ້ອາຈານຈະຂຽນຊອກຫາເປີເຊັນຂອງກໍລໍ ເມື່ອກີ້ເຮົາຮູ້ເນາະ ເຮົາຮູ້ວ່າກໍລໍນີ້ນະ ຮູ້ວ່າກໍລໍເມື່ອກີ້ມີຄ່າເທົ່າໃດ? 54.4 ບໍ? ແມ່ນບໍ່ ກາເຊຍ? ໂດຍ. ເວລານີ້ເປີເຊັນຂອງກໍລໍເທົ່າຫຍັງ? ຮະ? ເປີເຊັນຂອງກໍລໍເທົ່າຫຍັງ? ເປີເຊັນຂອງກໍລໍເທົ່າກັບມວນສານຂອງກໍລໍຕົວະ ແມ່ນບໍ່? ແມ່ນບໍ່? ຄູນ 100 ຫານຫຍັງ? ຫານໃຫ້ມວນສານທັງໝົດກໍຄືເທົ່າໃດ? 260. ໃນນີ້ເນາະ ມວນສານທັງໝົດ 260 ແຕ່ຕົວນີ້ຈະຕ້ອງໃສ່ເປັນ x ເນາະ ເພາະວ່າເຮົາກຳນົດຕົວນີ້ ເຮົາໄປຊອກຫາຄ່າຂອງ x ແລ້ວຈຶ່ງໄປຊອກຫາມວນສານຕົວລວມມັນກໍໄດ້ເນາະ ເພາະວ່າອາຈານຈະກຳນົດສູດຕົວນີ້ໃຫ້ເປັນ m ຂອງ Cx ກໍໄດ້ ແລ້ວເຮົາມາຄິດໄລ່ຕົວນີ້ ເວລາ x ເຮົາຈະໄດ້ຢູ່ 54.4 ເທົ່າກັບເທົ່າໃດ? 35 ຈຸດຫຍັງ? 35.5 x ແມ່ນບໍ່ທຸກຄົນ? ແມ່ນບໍ່ ສຸວັນນະພອນ? ໂດຍ. ຫານດ້ວຍ 260 ແລ້ວໄປຄິດໄລ່ຄ່າຂອງ x ແລ້ວມາຄິດໄລ່ຕໍ່ ໂອເຄບໍ່ທຸກຄົນ? ມາຮອດຂັ້ນຕອນນີ້ຄິດໄລ່ເປັນແລ້ວບໍ່? ເປັນບໍ່? ນຸດ? ຮັລໂຫຼ ນຸດ ເປັນບໍ່ ນຸດ? ໂດຍ. ເປັນເນາະ. ອັນນີ້ອາຈານຝາກເປັນວຽກບ້ານຄິດໄລ່ຕໍ່ເດີ. ມື້ອື່ນເຮົາຈະຮຽນກ່ຽວກັບກົດເກນຮັກສາມວນສານເນາະ. ໂຕນີ້ອາຈານຝາກໃຫ້ພວກຫຼານໄປຄິດໄລ່ຕໍ່ ແລ້ວສົ່ງອາຈານ ແລ້ວອາຈານຈະສົ່ງບົດຮຽນກ່ຽວກັບກົດເກນຮັກສາມວນສານ ແລະກະບັນດາກົດເກນຕ່າງໆ ເພື່ອຈະໄດ້ພົບກັນໃນມື້ອື່ນ ອາຈານຈະອະທິບາຍລະອຽດໃຫ້ອີກຄັ້ງໜຶ່ງເນາະ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ ບາຍບາຍ. ຂອບໃຈອາຈານ. ຂອບໃຈ.